ເບິ່ງ ເຕັມກະບະພີ່ນ້ອງ. ມື້ນີ້ເຮົາຊິໄປທ່ຽວງານ ແມ່ນ້ອງລຸງ ແມ່ນ້ອງລຸງ ນ້ອງການ ນ້ອງການປິ່ນມາ ນ້ອງການ ນ້ອງດາວ ນ້ອງການ ນ້ອງເທບໄທ ນ້ອງເຍີະ ໄປ. ທຳໄມ? ແປດຕະກຸດແລະສອງຂ້າງນີ້ຫ້າຕະກຸດ. ເອົາຕະກຸດໄປນຳບໍ່? ມື້ນີ້ນະບໍ່ມີເປັນຫຍັງ ເພິ່ນວ່າ ເພິ່ນເອົາຕະກຸດໄປນຳ ຂ້າມນ້ຳຂ້າມໃນ ພີ່ນ້ອງປ້ອງປາຍ. ມື້ນີ້ເດັກນ້ອຍໄປຫຼາຍ ເຮົາຕ້ອງ ເຮົາຕ້ອງລະມັດລະວັງ ເພາະວ່າເດັກນ້ອຍຫຼາຍ ເຮົາໄປທ່ຽວນີ້ເນາະ ເພາະວ່າເຮົາໄປແຕ່ລະເທື່ອ ເຮົາບໍ່ໄດ້ເອົາເດັກນ້ອຍໄປນຳ. ດີຢູ່ ກໍລະວັງ ບໍ່ນັ່ງເຮືອກະລັອກກະແລັກ ນັ່ງ ເຮົາຢ້ານເຮືອ ຢ້ານເຮືອໂຕນີ້ວ່າມັນຊິແຫງໆ ທາງຫຼັງມັນບໍ່ມີເນາະ. ເຮີ້ຍ ຢ່າອີງເດ້ເຖົ້າ ບໍ່ຢາກດີ ຫຼັງອັນຕະລາຍ. ຈົນວ່າມັນຊິພາໂຕຫງາຍເງີບ. ໄປ ປາຍທາງຊານຸມານ ປາຍທາງທີ່ຊານຸມານນະ ວັນນີ້ເຮົາ ຜົມ ອັນ ມັດຜົມຂຶ້ນແລ້ວເຮັດຫູວື່ງເອງນະເຮີ້ຍເຖົ້າ. ກັບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນນີ້ແຫຼະ ສາວຈິ້ວຄົນເກົ່າຄົນເດີມ. ມັນຄືແດງແຄດແລດແຄດລີດແນວນີ້ເນາະ. ບັດນີ້ເຮົານັ່ງກະບະນະ ຈ໊ະ ຈິ້ວເບິ່ງລາຍການນະ. ຕິງໂຕ ລູກຊາຍພໍ່ບອຍ ໂອ້ ທີ່ໃສ່ແວ່ນຕານ້ອຍ ພໍ່ບອຍຊື້ໃຫ້ ພໍ່ຈະໄປຢູ່ລູກ ພໍ່ບອຍໄປຢູ່. ອັນນີ້ກໍໃຫ້ເບິ່ງ ຮະ ພໍ່ບອຍບໍ່ໄດ້ໄປບໍ? ພໍ່ບອຍຍັງບໍ່ໄດ້ໄປ. ທຸກຄົນ ຕອນນີ້ເຮົາກຳລັງເດີນທາງ ປາຍທາງທີ່ຊານຸມານນະຈ໊ະທຸກຄົນຂາ. ມັນແດດຢູ່ເດ້ ໃສ່ ໃຄແນ່ແຕ່ບໍ່ແດດທຸກຄົນ. ຊຸມເຮົາພາກັນນັ່ງ ຊຸມເຮົາພາກັນຂຶ້ນກະບະພັດ ອັນ ໃຄແນ່ແຕ່ອັນນັ້ນ. ເຮີ້ຍ ພາຍຸຊິເຂົ້າເດ້ເຖົ້າ ພາຍຸຊິເລີ່ມເຂົ້າມາອີກແລ້ວ. ມາອີກແລ້ວບໍ? ບໍ່ໄດ້ຊິ ເຂົ້າມາອີກແລ້ວ. ໂອ້ ປີນັ້ນໄປນະ ປີນັ້ນໄປເກືອບຄ່ຳໄປແລ້ວຊິມານະ ໃກ້ຊິຄ່ຳ. ບໍ່ເຄີຍຄ່ຳດອກ ມາຮອດທ່າຄ່ຳພໍດີ. ເສື້ອຫຍັງເຮີ້ຍ? ເມືອຮອດເຮືອນກັນຫຼັບເລີຍ ບໍ່ຕ້ອງອາບນ້ຳຫຼັບເລີຍ. ເອົາ ສີອື່ນແຮງມີແຕ່ສີບໍ່ເປັນຕາ ມີສີນີ້ແຫຼະເປັນຕາເບິ່ງ. ມັນກໍງາມເນາະ. ເສື້ອຫຍັງ? ເສື້ອແບບໃດ? ເສື້ອແບນ ເສື້ອແບນ ກໍງາມສ່ຳນັ້ນແຫຼະ ຊິເອົາສ່ຳໃດ? ໃຜວ່າເອົາໄປແກງຖິ້ມນະ? ຜູ້ຊາຍເນາະ ເຂົາເຈົ້າກໍຊິມັກຄືເຮົາ. ຢ່າກວນກັນ ຢ່າກວນ. ເອົາສີດຳມາແຮງຊິ ໃຜແວ່ຫຍັງບໍ່ຕ້ອງໄປ. ບໍ່ກວນກັນ. ຕອນນີ້ກຳລັງຈະເຕີມນ້ຳມັນນະຄະ. ສີດຳ ສີ ຕອນນີ້ເຮົາກຳລັງ ສອບປະນີກຳລັງຊິເຂົ້າມາເຕີມນ້ຳມັນເດີພີ່ນ້ອງ ເຕີມນ້ຳມັນແລ້ວກໍເຮົາກໍຊິ ໃຜແວ່ຫຍັງບໍ່ຕ້ອງໄປເດີ. ແຫຼະ ປ້າແກ້ວກັບລຸງຂາວ ພາກັນກິນຫຍັງດຽວນີ້ນະ? ປາດ ປ້າແກ້ວກັບລຸງຂາວນະກິນເຂົ້າພີ່ນ້ອງ. ຊຸມເຮົາບໍ່ໄດ້ກິນເຂົ້າເດ້. ເອົາໄປກິນຢູ່ພຸ້ນແທ່ງເຮືອ. ປ້າແກ້ວກັບລຸງຂາວວ່າກິນຊອຍຈຸຢູ່ປ້ຳນ້ຳມັນພີ່ນ້ອງເອີຍ. ນີ້ນະ ນີ້ຄົນມີເງິນ ນີ້ ເຈົ້າເບິ່ງຄົນມີເງິນລາວບໍ່ໄປ ລາວຂາຍນ້ຳມັນເສີຍ. ອ້າວ ໄປແລ້ວ ລາວຈົນມາ ກໍແລ້ວວ່າບໍ່ໄປໃຊ້ເງິນຊັ້ນດອກ ຫາແຕ່ເງິນເນາະ. ລາວຈົນມາ ເຮົາພັດບໍ່ໄດ້ຫາເງິນ. ຄ່າເທົ່າໃດຄ່າລົດ? ຕຳຫຼວດທາງນັ້ນນະ ທາງນີ້. ເອົາ ເຂົາກໍເລີຍວ່າປ່ອຍໃຫ້ໄປ ບໍ່ແມ່ນບໍ່ເຖົ້າ? ເສຍເງິນ ເນາະ ໃຜຊິປ່ອຍໃຫ້ໄປ ໄປທາງບ້ານເຮົາດີກວ່າເນາະ. ໄປ ຫຍັບໄປລູກ ໄປ ໄປເບິດ ເຮົາກໍໄປ. ເອົາ ປານີ້ຕົວເອົາເສື້ອແຂນຍາວໄປນຳບໍ່? ໃສ່ເສື້ອແຂນຍາວບໍ່? ບໍ່ໃສ່ດອກເຮີ້ຍ ມົນມັດ ບໍ່ຈັກຊິຫອບເສື້ອຊູຊີບ. ນ້ຳຫຼາຍໆໄດ໋ ນ້ຳຂຶ້ນ ນ້ຳບໍ່ໄດ້ລົງເດີ. ເຈົ້າຄືບໍ່ແກ້ໃສ່ແຂນຍາວອອກ ໃສ່ເສື້ອຊູຊີບ. ເຂົາເຈົ້າກໍຂາຍເຄື່ອງນະພີ່ນ້ອງ ໃນນີ້ນະ. ປິ່ນມາເລີຍສາວມາຍ ເພິ່ນໄປແລ້ວວານນີ້. ໄອ້ເຕ້ຍບໍ່ໄດ້ໄປບໍ? ຢູ່ຫັ້ນແຫຼະເຈົ້ານະ ເຮົາຊິ ວານນີ້ລາວກໍໄປ ຊິພາເມຍເຈົ້າໄປຫາຜູ້ບ່າວ ໄປເຮີ້ຍ ກະຢ່າລາວ ບໍ່ເຕ້ຍເພິ່ນບໍ່ໄປ ເອີ ໄປເດີ ໄປເດີ ຊິພານ້ອງມາຍໄປຫາຜູ້ບ່າວ. ຍ່າງຂຶ້ນລົດລາວວ່າ ບໍ່ຕ້ອງຂີ່ເຮືອ. ຢູ່ຫ້າງ. ສະບາຍດີເດີຈ້າພີ່ນ້ອງ. ເພິ່ນໄດ້ໝາກພິກ ໝາກພິກໄປກິນກັບຫຍັງເຖົ້າ? ໄປກິນເຝີ ໄປກິນເຝີຢູ່ ເອົາມື້ໜ້າວານນີ້ ໄປເກັບຢູ່ນາ. ສະບາຍດີເດີຈ້າພີ່ນ້ອງ. ຂີ່ເຮືອລຳໃຫຍ່ເດີພີ່ນ້ອງ. ມື້ນີ້ເຮົາພາຊິພາພີ່ນ້ອງໄປວິສາ ມື້ນີ້ເຮົາຊິໄປທ່ຽວງານເດ້ ຂອງຂ້ອຍເດ້ ສີແດງນະ ໄຊເອັມນັ້ນ. ອ້າວ ມັນຄືບໍ່ຈັບໄຊເອັມ? ບາດນີ້ໄຊເອັມຂອງເອງນັ້ນ ສີແດງນັ້ນ ຄືບໍ່ເອົາມາຊະ ຄືບໍ່ເອົາໂຕໃຫຍ່? ມັນມີໂຕໜຶ່ງນະ ໂຕນ້ອຍນັ້ນ. ເຮີ້ຍ ໂຕຄືບໍ່ຈັບໂຕນ້ອຍ ຂອງເອງໄຊເອັມນັ້ນ? ປາດ ນ້ຳສະບັດກະດອກກະເດຍແທ້ພີ່ນ້ອງ. ໄປແຕ່ເຊົ້າຢູ່ປະມານ 100 ເມດ ທ່ຽວບ້ານ. ເມື່ອວານນີ້ກໍຄົນຫຼາຍ ໆ ລາວກັບບັກເຕົ້າເດ້. ຮອດລາວໄປເລາະຊື້ແລ້ວກໍມາເລີຍເນາະ. ເອີ ດີ ເຮົາຈັ່ງບໍ່ໄດ້ເບິດເງິນ ເຮົາຈັ່ງບໍ່ເບິດເງິນ. ໄປຊື້ຄົນປາເຮົາລະ ມາເລີຍ. ໄປໄວ ໄວ ຂຶ້ນລຳຟ້າ ສຸປານີ ສຸປານີ ຂຶ້ນເຮືອສີຟ້າ ໄປ ໄປ. ໄຊຫຍັງອັນນະຫະ? ໂອ້ຍ ກໍບອກແລ້ວ ອີລຸງມັນໂຕນ້ອຍ ໃສ່ໄຊຫຍັງມັນກໍໃຫຍ່ຄືເກົ່າແຫຼະ. ເວົ້າ ໄຊເອັມນັ້ນຂອງເຮົານັ້ນຍັງບໍ່ຄັນເອົາມາ ຫຼືມັນເອົາໄຊແອວຊະບໍ່ມານະ? ໄຊຫຍັງອັນນັ້ນນະ? ໄຊຫຍັງອັນນັ້ນນະ? ໄປເລືອກເອ ບໍ່ແມ່ນບໍ່? ບໍ່ ມັນມີອີກໄຊເອັມຂອງເອງໃນຖົງນັ້ນ. ເອີ ເພິ່ນເອົາມາໄຊແອວ. ຜູ້ປ້າ ລາວໄດ້ທີ່ນອນ ພໍ່ໃຫຍ່ອັນນີ້. ໂອ້ ທີ່ນອນ. ໄປຂຶ້ນເຮືອທຸກຄົນ. ຕອນນີ້ກຳລັງຈະຂ້າມນ້ຳໄປຝັ່ງໄທເດີທຸກຄົນເດີ ອຳເພີຊານຸມານນະຈ໊ະ. ເຂົາກ່ອນລາວຈັ່ງຢື້ບໍ່ເຖິງ. ເອີ ກະຢ່າດອກ ບໍ່ຈ່າຍກະຢ່າ. ບໍ່ທັນໃດ ເຂົາຊິຊື້ເບິດປາເຮົາແລ້ວແຫຼະ. 50 ບາດ. ນີ້ແຫຼະ ຄົນເຮົາລະຈັກຄົນ? ຄົນລະ 50 ຄົນລະ 50. ເຮົາຄືຫຼາຍຄົນແທ້. ອັນນັ້ນໃຫ້ແດ່ເດີ ບໍ່ຫຼາຍຄົນນະ. ມາຈ່າຍກ່ອນເດີ ໃຜບໍ່ທັນຈ່າຍ. ຍັງ ເອື້ອຍມີຢູ່ເງິນນ້ອຍນະ ດຽວເອື້ອຍໃຫ້ ມາ ມີຢູ່ 50 ບາດ. ສອງລົດເມບໍ່? ສອງຄົນ ສອງຄົນຄ່ະ ກັບຜູ້ສາວເສື້ອສີຟ້ານະຄະ. ໂດຍ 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 ໂດຍ. ຖອຍ ຖອຍ ຖອຍໄປທ້າຍ. ເອງຈ່າຍເລີຍເດີ ປານີກັບນ້ອງດາວນະ. ເອງຈ່າຍແລ້ວກໍນ້ອງດາວ. ໃຜບໍ່ທັນໄດ້ຈ່າຍ? ເອງຈ່າຍແລ້ວກໍນ້ອງດາວ. ໃຜບໍ່ທັນໄດ້ຈ່າຍ? ຈ່າຍເປັນຄູ່ ເປັນຄູ່ ເພາະວ່າ 50 ບາດ. ອ້າວ ແລ້ວເຮືອບໍ່ມີຄັນລົດ 30 ບາດ. ເອີ ມັນກະບາດດາກລະວ່າພໍ່ໃຫຍ່ນະ. ໄດ້ໂລດ ບັດນີ້ບາດກົ້ນ. ມາໄປ ຫຍັບລົງໄປອີກ. ໃສລະລູກເຮົາເດ້? ລູກເອີຍ ມາຢູ່ນຳແມ່ເດ້ລູກ. ນັ່ງຢູ່ລົງລຸ່ມ ເດັກນ້ອຍນະ ນັ່ງກາງ. ເທບໄທເອົາລົງກາງ ເທບໄທນະເອົາລົງກາງ ບໍ່ໃຫ້ນັ່ງແຄບຂອບ. ຫຍັບໄປບັກອ້ວນນະ. ມື ມືອ້ວນ ລະວັງມືບັກ. ເບິ່ງລູກ ເອີ ໃຜມີນະ ໄດ້ໃຊ້ຫຼາຍເທບ. ຢ່າຈັບ ມັນຊິໜີບມື. ຢ່າຈັບ ມັນຊິໜີບມື. ບໍ່ຈັບເດ້ນັ້ນ. ຢ່າຈັບຄັນລູກ ຈັບດີໆເດີໝູເດີ. ໄດ້ບາດນີ້. ຮະ ຢ່າປາຄົນຫຼາຍ. ຄັນລະ 30 ພັນ. ເອີ ຄັນເຮືອກໍເຮັດບໍ່ແລ້ວ ຟ້າວເປັນໂຮງງານ. ກະຢ່າ ມັນຫຼາຍຄົນເນາະ ນະໄຟ ລາວບໍ່ໄດ້ ຟ້າວແຮງເຮັດຄັນບໍ່ແລ້ວ. ຮະ ລາວບໍ່ໄດ້ແລ້ວ. ແມ່ເຈົ້າບໍ່ໄດ້ຖ່າຍຄລິບນະ. ໄປຜ່ານເອົາໃຍແມງມຸມຢູ່ໃສ? ນ້ຳກະໄຫຼແຮງອີ່ຫຼີ ເບິ່ງແດ່ ນ້ຳຊະວ່າເປັນຕາຢ້ານ. ເຮືອກະລຳໃຫຍ່ຢູ່ ເຮືອຂົນສົ່ງເພິ່ນກະລຳບັກໃຫຍ່ໜຶ່ງເດ້ທຸກຄົນ. ເຮືອໃຫຍ່ພີ່ນ້ອງເອີຍ ແມ່ຄ້າກະ ດີໃຈໂຮມໆ ໄປນະ ແລ້ວເພິ່ນໄປທ່ຽວງານສະຫວັນນີ້ແຫຼະ. ງານສະຫວັນພັດບໍ່ໄປເວີຍ ງານສະຫວັນພັດບໍ່ໄປ ມັກຂ້າມນ້ຳພວກນີ້ນະ. ງານສະຫວັນໃນບາງພັດບໍ່ພານ້ອງພານຸ່ງໄປ ມັກວິວງາມໆເນາະ ບັດຂ້າມນ້ຳພັດມັກພາໄປແທ້ໆໄດ໋. ຄັນຊິໄປງານສະຫວັນມັນກໍຊິບໍ່ມີເງິນໄປງານສະຫວັນ. ໃຊ່ເຫຼືອ ແນ່ແດດແລ້ວ ໃຜງາມກວ່າໝູ່ອ້ວນໃນຫັ້ນນະ. ຢ່າຕົວະເດ້ອ້ວນ ຢ່າຕົວະເດ້ ເວົ້າຕາມຄວາມຈິງ. ແໝ່ ນ້ອງຟ້າ ບໍ່ ນ້ອງຟ້າອາຍຸນ້ອຍກວ່າໝູ່ເນາະສູ ງາມກວ່າໝູ່ແຫຼະເຮີ້ຍ ອາຍຸຫຼາຍກວ່າໝູ່ກໍເຖົ້າເຮີ້ຍ. ຕອນນີ້ເຮົາກຳລັງເດີນທາງໄດ້ເຄິ່ງໂຂງ ເຄິ່ງແມ່ນ້ຳຂອງແລ້ວເດີທຸກຄົນ. ບັນຍາກາດດີນີ້ນະ ບັນຍາກາດດີ ເບິ່ງທ້ອງຟ້າທຸກຄົນ ກ້ອນເມກກຳລັງກໍ່ຕົວກັນ. ສາວຈິ້ວຢ້ານຝົນຕົກຢູ່ທຸກຄົນມື້ນີ້ນະ. ມື້ວານນີ້ກໍຕອນກູ້ເຂົ້າຝົນກໍຕົກ ແຕ່ວ່າບໍ່ແຮງ. ຈ້າ ຕອນນີ້ກໍເຮົາກຳລັງຊິຮອດແລ້ວເດີທຸກຄົນ. ໂອ້ຍ ມັນບໍ່ແມ່ນເຮືອສ່ວນຕົວ ອຳເພີຊານຸມານ ຈັງຫວັດອຳນາດຈະເລີນນະຄະ. ນ້ຳວ່າງ ກິນກໍດີ ກໍຍ້ອນແນວນັ້ນແຫຼະ ຈັ່ງບໍ່ເອົາໄປນະ. ເຫັນກົກຕານແລ້ວເຮີ້ຍ ເຫັນກົກຕານແລ້ວ. ໄປຊິງຊ້າສະຫວັນ. ຖ່າຍເອົາເສື້ອ. ຮອດແລ້ວ ຮອດແລ້ວ ຊານຸມານ ເຖິງແລ້ວຈ້າ ອຳເພີຊານຸມານ. ເອກະລັກຂອງທ່າຄອງເພິ່ນກໍຈະມີກົກຕານຫຼາຍໆນະເດີທຸກຄົນ ເຫັນບໍ່? ຕົ້ນຕານຫຼາຍໆ ຄືຢູ່ບ້ານໂພນເນາະ. ຮອດແລ້ວ ຊິຮອດແລ້ວ ອີກນິດດຽວກໍຈະເຖິງແລ້ວນະຄະ ທີ່ຝັ່ງຊານຸມານນະຈ້າທຸກຄົນ. ມາເລາະນຳກັນເດີທຸກຄົນ ມື້ນີ້ທີ່ງານແຂ່ງເຮືອ ອຳເພີຊານຸມານ ຈັງຫວັດອຳນາດຈະເລີນຄ່ະ. ຢູ່ຝັ່ງນີ້ກໍເສຍເງິນຊະບໍ່ເຖົ້າ? ບໍ່ເສຍ ຫາກບໍ່ໄດ້ເສຍເງິນທຸກຄົນ ກໍເສຍແຕ່ຜູ້ເສຍຫັ້ນແຫຼະ. ລົງມາຫາກແຕ່ຍັງບໍ່ໄດ້ຈົດ ໄປຈົດເບິດກໍບໍ່ໄຫວເລີຍເນາະ. ເອີ ນັ້ນແຫຼະຍັງວ່າ. ທຸກຄົນ ຝັ່ງຊານຸມານເຖິງແລ້ວ ດຽວຂຶ້ນໄປເບິ່ງນຳກັນເນາະ ບັນຍາກາດນະທຸກຄົນ. ສຳລັບການເດີນທາງກະ ສາວຈິ້ວກໍຊິໄດ້ຂໍໄວ້ຈົບຄລິບໄວ້ສ່ຳນີ້ສາກ່ອນເດີ. ດຽວຖ້າເບິ່ງຕອນຕໍ່ໄປວ່າເຮົາຊິເລາະຊິມ່ວນສ່ຳໃດເດີທຸກຄົນ.